ລາຍການເພື່ອຊາວກະສິກອນ. ລາຍການນີ້ອອກອາກາດໃຫ້ທ່ານໄດ້ຮັບຟັງທຸກໆມື້ ເລີ່ມເວລາ 17 ໂມງ 30 ນາທີ ເຖິງ 18 ໂມງ. ສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ພວກເຮົາຕ້ອງຮັບຮູ້ເປັນເອກະພາບກັນວ່າ ການແກ້ໄຂຄວາມທຸກຍາກ ແມ່ນພາລະກຳປະຫວັດສາດໃນໄລຍະໃໝ່ແຫ່ງການນຳພາຂອງພັກເຮົາ ແລະ ກໍແມ່ນໜ້າທີ່ສຳຄັນອັນດັບໜຶ່ງຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວ. ຂໍເຊີນຊວນແຂກທ່ານທັງຫຼາຍ ທ່ານຍິງທ່ານຊາຍທີ່ສົນໃຈການທ່ອງທ່ຽວ ດີໃຈເດ້. ແມ່ນເຈົ້າດີໃຈອີ່ຫຍັງ? ກະດີໃຈລະບໍ ປີ 2018 ລາວເຮົາກໍໄດ້ເປີດປີທ່ອງທ່ຽວລາວອີກລະໃດ໋. ຂ້ອຍຄິດວ່າຊາວບ້ານເຮົາຄືຊິມີລາຍຮັບດີຂຶ້ນ. ເປີດປີທ່ອງທ່ຽວແລ້ວ ຊິມີລາຍຮັບມາແຕ່ໃສ? ອ້າວ ໃກ້ໆບ້ານເຮົາກໍມີສະຖານທີ່ທ່ອງທ່ຽວຫຼາຍແຫ່ງເດ້. ຊາວບ້ານຜູ້ເພິ່ນມີສີໄມ້ລາຍມືໃນການຕ່ຳຫູກທໍໄໝ, ເຄື່ອງຈັກສານ, ເຮັດເຄື່ອງທີ່ລະນຶກຂາຍໃຫ້ນັກທ່ອງທ່ຽວກໍໄດ້ເງິນ. ເຈົ້າກໍເຮັດທະແມ ອັນໃດທີ່ເຈົ້າເຮັດເປັນຫັ້ນ. ເອີ ຂ້ອຍກໍເປັນຢູ່ ປະເພດເຄື່ອງຈັກສານຫັ້ນ. ອັນນັ້ນລະ ອັນນັ້ນແຫຼະ ຂ້ອຍເປັນນາຍບ້ານ ກະຊິແນະນຳປະຊາຊົນໃນບ້ານເຮົານີ້ ໃຫ້ເຮັດຈຳພວກນີ້ເປັນອາຊີບເສີມສ້າງລາຍຮັບໃຫ້ຄອບຄົວຊັ້ນນາ. ເອີ ດີໆໆ ຊັ້ນນະ. ມາຊ່ວຍກັນເປັນເຈົ້າພາບທີ່ດີ ມີລາຍໄດ້ເຂົ້າສູ່ປະເທດ. ພັດທະນາກະສິກຳປະເທດເຮົາຢ່າງຮອບດ້ານ, ທັນສະໄໝ, ສົມທົບແໜ້ນກັບການຍູ້ແຮງການສ້າງ, ພັດທະນາອຸດສາຫະກຳປຸງແຕ່ງ ແລະ ການບໍລິການຢູ່ຊົນນະບົດ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ຮັກແພງທຸກໆທ່ານ. ມາພົບພໍ້ກັນອີກແລ້ວໃນລາຍການເພື່ອຊາວກະສິກອນ ຈາກວິທະຍຸກະຈາຍສຽງແຫ່ງຊາດລາວ. ລາຍການນີ້ແມ່ນວິທະຍຸກະຈາຍສຽງແຫ່ງຊາດລາວ ຮ່ວມກັບກະຊວງກະສິກຳ ແລະ ປ່າໄມ້ ຜະລິດຂຶ້ນມາ ອອກອາກາດໃຫ້ທ່ານໄດ້ຟັງທຸກໆວັນເສົາ ແລະ ວັນອາທິດ ເວລາ 17 ໂມງ 30 ນາທີ ຫາ 18 ໂມງ. ເຈົ້າ, ລາຍການເພື່ອຊາວກະສິກອນສຳລັບວັນເສົາ ແລະ ວັນອາທິດ ເປັນການຮ່ວມມືກັນລະຫວ່າງວິທະຍຸກະຈາຍສຽງແຫ່ງຊາດລາວ ກັບກະຊວງກະສິກຳ ແລະ ປ່າໄມ້ ຜະລິດຂຶ້ນມາ. ຈຸດປະສົງກໍເພື່ອເຜີຍແຜ່ຂໍ້ມູນຂ່າວສານກ່ຽວກັບແນວທາງນະໂຍບາຍຂອງພັກ, ແຜນພັດທະນາທາງດ້ານຍຸດທະສາດ, ລະບຽບການ ແລະ ນິຕິກຳຕ່າງໆຂອງລັດຖະບານ, ກໍຄືຂອງກະຊວງກະສິກຳ ແລະ ປ່າໄມ້. ນອກຈາກນີ້ ລາຍການເພື່ອຊາວກະສິກອນ ພວກເຮົາກໍຍັງມີໜ້າທີ່ໂຄສະນາແຜນຍຸດທະສາດ, ຜົນງານການເຄື່ອນໄຫວວຽກງານຂອງກະຊວງກະສິກຳ ແລະ ປ່າໄມ້ ແຕ່ສູນກາງລົງຮອດທ້ອງຖິ່ນຕ່າງໆ ໃນຂອບເຂດທົ່ວປະເທດ, ໂດຍການສະໜອງຂໍ້ມູນຂ່າວສານ ແລະ ການເຂົ້າຮ່ວມລົງໄປເກັບກຳຂໍ້ມູນຂ່າວສານຈາກພະແນກຂ່າວສານຫ້ອງການກະຊວງກະສິກຳ ແລະ ປ່າໄມ້. ລາຍການເພື່ອຊາວກະສິກອນມື້ນີ້ຈະໃຫ້ທ່ານໄດ້ຟັງວຽກງານຈຸດສຸມຂອງການພັດທະນາກະສິກຳຊົນນະບົດໃນໄລຍະໃໝ່ ຕໍ່ຈາກອາທິດຜ່ານມາ ທີ່ໄດ້ເວົ້າເຖິງໜ້າທີ່ ແລະ ບັນດາມາດຕະການຢູ່ໃນການພັດທະນາກະສິກຳປະເທດເຮົາຢ່າງຮອບດ້ານ, ທັນສະໄໝ, ສົມທົບແໜ້ນກັບການຍູ້ແຮງການສ້າງ, ພັດທະນາອຸດສາຫະກຳປຸງແຕ່ງ ແລະ ການບໍລິການຢູ່ຊົນນະບົດ. ຫຼັງຈາກນັ້ນ, ທ່ານຈະໄດ້ຟັງສຽງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ກ່າວໃນກອງປະຊຸມສຳມະນາກ່ຽວກັບການສົ່ງເສີມການປູກໄມ້ ແລະ ຟື້ນຟູປ່າ ເພື່ອບັນລຸຄວາມປົກຫຸ້ມຂອງປ່າໄມ້ 70% ຢູ່ໃນປີ 2020 ຂອງຫ້ອງການກະຊວງກະສິກຳ ແລະ ປ່າໄມ້ ທີ່ໄດ້ຈັດຂຶ້ນໃນວັນທີ 5 ມີນານີ້. ຕອນທ້າຍລາຍການ, ທ່ານຈະໄດ້ຟັງສຽງຂອງທ່ານ ສຸຊາດ ໄຊຍະກຸມມານ ຫົວໜ້າກົມປ່າໄມ້ ສະເໜີການຈັດຕັ້ງປະຕິບັດນະໂຍບາຍຍຸດທະສາດປ່າໄມ້ ແລະ ການຟື້ນຟູປ່າໃນລາວ. ທ່ານຜູ້ຟັງທີ່ຮັກແພງ, ຕອນນີ້ມາຟັງວຽກງານຈຸດສຸມຂອງການພັດທະນາກະສິກຳຊົນນະບົດໃໝ່ ໃນພາກ 3 ໜ້າທີ່ ແລະ ບັນດາມາດຕະການການພັດທະນາກະສິກຳປະເທດເຮົາຢ່າງຮອບດ້ານທັນສະໄໝ, ສົມທົບແໜ້ນກັບການຍູ້ແຮງການສ້າງ, ການພັດທະນາອຸດສາຫະກຳປຸງແຕ່ງ ແລະ ການບໍລິການຢູ່ຊົນນະບົດ. ລັດໄດ້ກຳນົດທີ່ດິນໃຫ້ນຳໃຊ້ເຂົ້າໃນການຜະລິດກະສິກຳ 4,500,000 ເຮັກຕາ, ເທົ່າກັບ 19% ຂອງພື້ນທີ່ທົ່ວປະເທດ, ຊຶ່ງນອນຢູ່ໃນເຈັດທົ່ງພຽງໃຫຍ່ທີ່ມີເນື້ອທີ່ 2,370,000 ເຮັກຕາ, 16 ທົ່ງພຽງຂະໜາດກາງ ມີເນື້ອທີ່ທັງໝົດ 252,800 ເຮັກຕາ ແລະ 12 ທົ່ງພຽງນ້ອຍ ເຂດພູດອຍ ມີເນື້ອທີ່ 22,200 ເຮັກຕາ ເພື່ອນຳໃຊ້ເຂົ້າໃນການຜະລິດເຂົ້າ 5 ລ້ານໂຕນ, 2 ລ້ານເຮັກຕາໃຊ້ເພື່ອປູກພືດຜັກ ໄມ້ໃຫ້ໝາກ ແມ່ນ 1 ລ້ານ 8 ແສນເຮັກຕາ ແລະ ປູກຫຍ້າລ້ຽງສັດ ແລະ ການປະມົງ 7 ແສນເຮັກຕາ. ລັດຖະບານ ແລະ ສະພາແຫ່ງຊາດໄດ້ຮັບຮອງເອົາໂຄງການແຫ່ງຊາດ ເພື່ອສົ່ງເສີມການຄ້ຳປະກັນດ້ານຄວາມໝັ້ນຄົງດ້ານສະບຽງອາຫານ ແລະ ການຜະລິດກະສິກຳໃຫ້ກາຍເປັນສິນຄ້າ. ອັນນີ້ກໍເປັນໂຄງການບຸລິມະສິດ ໂດຍມີຈຸດປະສົງ, ເນື້ອໃນ ແລະ ນະໂຍບາຍລວມ. ໂຄງການຜະລິດເຂົ້າເພື່ອຄ້ຳປະກັນສະບຽງອາຫານ ຄາດໝາຍແມ່ນຜະລິດເຂົ້າໃຫ້ໄດ້ 2 ລ້ານ 5 ແສນໂຕນ ຢູ່ໃນປີ 2025. ຢູ່ໃນນີ້ຫັ້ນ ເຂົ້າກິນກະແມ່ນ 2 ລ້ານກວ່າໂຕນ ແລະ ເຂົ້າແຮ່ໄວ້ແມ່ນ 4 ແສນໂຕນເນາະ. ໂຄງການຜະລິດເຂົ້າເທື່ອນີ້ກະແມ່ນເຮັດແບບມີຈຸດສຸມ ເປັນລະບົບຄົບຊຸດ ສາມາດຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ. ເວົ້າລວມ ເວົ້າສະເພາະແມ່ນການສົ່ງເສີມການຜະລິດ, ປຸງແຕ່ງ, ການຈະລາຈອນ ແລະ ການຄ້າ. ອັນນີ້ກະເພື່ອແນໃສ່ຍົກສູງຄຸນນະພາບຊີວິດຂອງຊາວກະສິກອນພວກເຮົາໃຫ້ສູງຂຶ້ນ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການນີ້ໃຫ້ມີຜົນສຳເລັດນັ້ນ, ພວກເຮົາຈະຕ້ອງໄດ້ສຸມໃສ່ນະ ຈັດຕັ້ງປະຕິບັດສີ່ມາດຕະການ ແລະ 13 ນະໂຍບາຍ ໃຫ້ເປັນຮູບປະທຳດ້ວຍຈິດໃຈທີ່ວ່າເຄັ່ງຮ້ອນ. ທ່ານຜູ້ຟັງ, ສຳລັບໂຄງການລ້ຽງສັດ ຄາດຄະເນຄວາມຕ້ອງການຮອດປີ 2020 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີຄວາມຕ້ອງການຊີ້ນ, ໄຂ່ ແລະ ປາ ລວມສູງເຖິງ 487,000 ຫຼືວ່າສະເລ່ຍການບໍລິໂພກໃຫ້ໄດ້ 65 ກິໂລຕໍ່ຄົນຕໍ່ປີ ແລະ ປີ 2025 ຄາດຄະເນຄວາມຕ້ອງການມີເຖິງ 711,000 ໂຕນ, ສະເລ່ຍປະຊາກອນບັນລຸເຖິງ 79 ກິໂລຕໍ່ຄົນຕໍ່ປີ ແລະ ເພື່ອຮອງຮັບໃຫ້ແກ່ຄວາມຕ້ອງການທີ່ໄດ້ນຳສະເໜີມານັ້ນ ຮອດປີ 2020 ກໍຕ້ອງຫັນການລ້ຽງສັດແບບເປັນຟາມໃຫ້ເພີ່ມຂຶ້ນກວມເອົາ 55 ສ່ວນຮ້ອຍຂອງຄວາມຕ້ອງການ ແລະ ຮອດປີ 2025 ໃຫ້ກວມເອົາ 70 ສ່ວນຮ້ອຍຂອງຄວາມຕ້ອງການ. ດັ່ງນັ້ນ ພວກເຮົາກໍຕ້ອງມີເນື້ອທີ່ເຮັດວຽກ, ມີນະໂຍບາຍທີ່ຊັດເຈນ. ພວກເຮົາຈະໄດ້ພ້ອມກັນສຸມໃສ່ປະຕິບັດແປດໜ້າວຽກຕົ້ນຕໍ ແລະ ແປດນະໂຍບາຍທີ່ສຳຄັນທີ່ຮີບຮ້ອນ, ບັນຫາທີ່ດິນ, ແຮງງານ, ທຶນ ແລະ ສິນເຊື່ອ, ແນວພັນເຂົ້າ, ອາຫານສັດ ແລະ ການປ້ອງກັນສຸຂະພາບສັດ, ບັນຫາການປຸງແຕ່ງ, ການພັດທະນາຕະຫຼາດ, ລວມທັງບັນຫາການຈັດຕັ້ງການຜະລິດ ແລະ ລະບົບສົ່ງເສີມຕ່າງໆ. ທີ່ທ່ານໄດ້ຟັງຜ່ານມານັ້ນ ແມ່ນວຽກງານຈຸດສຸມຂອງການພັດທະນາກະສິກຳຊົນນະບົດໃໝ່. ຫວັງວ່າຄົງໃຫ້ຄວາມຮູ້ແກ່ທຸກໆທ່ານທີ່ກຳລັງຮັບຟັງຢູ່ໃນຂະນະນີ້. ບັດນີ້ພວກເຮົາມາພັກປ່ຽນບັນຍາກາດຟັງເພງຈາກລາຍການ. ຂາວ, ໄລຍະນີ້ປາກົດວ່າລຸງພອນບ້ານໃຕ້ນີ້ມີຢູ່ມີກິນ, ຮັ່ງມີສີສຸກຂຶ້ນກວ່າເກົ່າຫຼາຍໄດ໋ເນາະ. 2-3 ປີກ່ອນຫັ້ນ ໃຜກໍວ່າຄອບຄົວຂອງລາວທຸກຍາກຂາດເຂີນ, ແມ່ນແຕ່ລູກຂອງລາວກໍຍັງຈົ່ມວ່າຈະອອກໂຮງຮຽນ ຍ້ອນວ່າຄອບຄົວທຸກຍາກ, ແຕ່ມາຮອດນີ້ຍັງບໍ່ເຫັນໃຜອອກໂຮງຮຽນຈັກຄົນ. ຊ້ຳບໍ່ໜຳ ນາງສອນລູກສາວຜູ້ທີສອງຫັ້ນ ກໍໄດ້ຍິນຂ່າວວ່າຈະໄປຮຽນຕໍ່ຂັ້ນມະຫາວິທະຍາໄລແລ້ວ, ແມ່ນແທ້ຫວາ? ເອີ ແມ່ນແທ້ລະບໍ? ແນວວ່າທຸກຄົນໃນຄອບຄົວລຸງພອນພ້ອມກັນກິນແຕ່ຢາແກ້ຈົນ, ກິນທຸກມື້, ກິນບໍ່ເຊົາ, ແບບນີ້ມື້ໜຶ່ງກໍພົ້ນທຸກໄດ້ຕົວະ. ແມ່ນຫຍັງແທ້ກໍລຸງຂາວ? ດຽວນີ້ມີຮອດຢາແກ້ຈົນຊັ້ນບໍ? ລອງບອກຂ້ອຍເບິ່ງດູ, ມັນແມ່ນຢາແບບໃດກັນແທ້ ຄືວ່າບໍ່ເຄີຍໄດ້ຍິນໃຜເວົ້າຈັກເທື່ອ? ເອີ ຢາກຮູ້ຫວາ? ຄັນຢາກຮູ້ກໍຊິບອກໃຫ້, ບໍ່ແພງດອກ. ຢາແກ້ຈົນຊຸດໜຶ່ງມີແຕ່ສີ່ເມັດເທົ່ານັ້ນ. ເມັດທີໜຶ່ງແມ່ນຄວາມດຸໝັ່ນ, ເມັດທີສອງແມ່ນຄວາມຊື່ສັດ, ເມັດທີສາມແມ່ນການປະຢັດ ແລະ ເມັດທີສີ່ກໍແມ່ນຄວາມອົດທົນນັ້ນແຫຼະ. ລຸງພອນລາວບອກວ່າ ໃຜກິນກໍໄດ້, ຢານີ້ບໍ່ແພງ ແລະ ແຈກໃຫ້ລ້າໆ, ກິນຫຼາຍເທົ່າໃດກໍໄດ້, ຍິ່ງກິນຫຼາຍກໍຍິ່ງເຊົາທຸກເຊົາຍາກໄວເທົ່ານັ້ນ. ລາວເວົ້າວ່າ ໃຜກໍແລ້ວແຕ່ ຖ້າດຸໝັ່ນ, ຊື່ສັດ, ປະຢັດ ແລະ ອົດທົນແລ້ວ ຜູ້ນັ້ນພົ້ນທຸກອີ່ຫຼີ. ແລ້ວລຸງເດລະ ເລີ່ມກິນແລ້ວຫວາ? ເອີ ກະເລີ່ມມາຫຼາຍເດືອນແລ້ວເດ້. ຮູ້ສຶກວ່າໄຄຂຶ້ນຫຼາຍແລ້ວ. ມີແຕ່ເມັດທີສອງກັບເມັດທີສາມຫັ້ນແຫຼະ ຢາກກິນຍາກໜ້ອຍໜຶ່ງ ເພາະມັນສີຂົມໆ ວັດໃດວັດໜຶ່ງ, ແຕ່ກໍພໍກິນໄດ້ຢູ່ດອກ. ດຽວນີ້ລຸງກະລຶ້ງຫຼາຍແລ້ວເດ້ ແລະ ຮູ້ສຶກວ່າຢາຊຸດນີ້ໄດ້ຜົນກັບຄືລຸງພອນວ່າອີ່ຫຼີ. ນັ້ນແຫຼະ ເພິ່ນວ່າ ຫວານເປັນລົມ ຂົມເປັນຢາ. ແນວມັນຈະດີ ມັນກະຍາກແດ່ໜ້ອຍໜຶ່ງ ແມ່ນບໍ່ລະ? ເຫັນດີ ເຫັນດີ. ແນວວ່າເວົ້າແຕ່ຄວາມມັນຖືກ ປານເອົາກຳປັ້ນທຸບດິນ. ພະຍາດໄຂ້ຍຸງເປັນເຊື້ອພະຍາດຕິດຕໍ່ທີ່ອັນຕະລາຍຕໍ່ສຸຂະພາບຂອງຄົນເຮົາ. ຜູ້ຕິດເຊື້ອພະຍາດນີ້ຈະມີອາການປວດຫົວ, ຄີງຮ້ອນ, ປວດຕາມຕົນໂຕ, ປວດເມື່ອຍຕາມຮ່າງກາຍ ແລະ ກະດູກ, ມີອາການໜາວສັ່ນ, ອາດໄຂ້ທຸກວັນ, ໄຂ້ບາງມື້ ຫຼື 2 ມື້ເທື່ອໜຶ່ງ. ເມື່ອໄຂ້ລົດລົງແລ້ວ ຈະມີເຫື່ອອອກຫຼາຍ, ຈາກນັ້ນຈະມີອາການປົກກະຕິ, ແຕ່ຈະມີອາການອ່ອນເພຍ ເຮັດວຽກງານບໍ່ໄດ້. ຖ້າເປັນດົນໆ ຮ່າງກາຍຈະຊຸດໂຊມ. ຖ້າແມ່ນໄຂ້ຍຸງຊະນິດຮ້າຍແຮງ ອາດເສຍຊີວິດຢ່າງໄວວາ. ດັ່ງນັ້ນ, ເມື່ອສົງໄສວ່າຕົນເອງເປັນພະຍາດໄຂ້ຍຸງ, ເພື່ອຄວາມແນ່ນອນ, ຕ້ອງໄປກວດເລືອດທີ່ສະຖານີຄວບຄຸມ ແລະ ປ້ອງກັນພະຍາດໄຂ້ຍຸງດ່ວນ. ຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຟັງລາຍການເພື່ອຊາວກະສິກອນ ຈາກວິທະຍຸກະຈາຍສຽງແຫ່ງຊາດລາວ ອອກອາກາດໃຫ້ທ່ານໄດ້ຟັງທຸກໆວັນເສົາວັນອາທິດ ເວລາ 17 ໂມງ 30 ນາທີ ຫາ 18 ໂມງ ຢູ່ໃນລະບົບ AM ຄື້ນກາງ 567 ກິໂລເຮີດ, ຄື້ນສັ້ນ 6130 ກິໂລເຮີດ. ໂດຍໄດ້ຮັບການສະໜອງຂໍ້ມູນຂ່າວສານຈາກພະແນກຂ່າວສານຫ້ອງການກະຊວງກະສິກຳ ແລະ ປ່າໄມ້. ຕໍ່ໄປເຊີນທ່ານຟັງສຽງຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ກ່າວໃນກອງປະຊຸມສຳມະນາກ່ຽວກັບການສົ່ງເສີມການປູກໄມ້ ແລະ ຟື້ນຟູປ່າ ເພື່ອປະກອບສ່ວນບັນລຸຄວາມປົກຫຸ້ມຂອງປ່າ 70 ສ່ວນຮ້ອຍ ຢູ່ໃນປີ 2020 ເຊິ່ງທ່ານໄດ້ກ່າວວ່າ ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າ, ເປັນມໍລະດົກຕົກທອດຈາກບັນພະບຸລຸດ ແລະ ມີບົດບາດສຳຄັນຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ. ກອງປະຊຸມຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນໃນການຈັດຕັ້ງຜັນຂະຫຍາຍ ແລະ ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 8 ກໍຄືການປະຕິບັດເປົ້າໝາຍການພັດທະນາແບບຍືນຍົງຕາມທິດການເຕີບໂຕສີຂຽວ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍນຳເອົາຄວາມສາມັກຄີຮັກແພງ, ຄວາມຢ້ຽມຢາມຖາມຂ່າວໜຶ່ງອຸ່ນ ແລະ ຄວາມຊົມເຊີຍມາຍັງບັນດາທ່ານຜູ້ແທນກອງປະຊຸມຢ່າງສຸດອົກສຸດໃຈ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຄືດັ່ງພວກເຮົາໄດ້ຮູ້ແລ້ວວ່າ ປ່າໄມ້ແມ່ນຊັບພະຍາກອນທຳມະຊາດອັນລ້ຳຄ່າ, ຊຶ່ງເປັນມໍລະດົກຕົກທອດຈາກບັນພະບຸລຸດຂອງພວກເຮົາ ແລະ ມີບົດບາດສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ, ຕໍ່ການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ ແລະ ຍືນຍົງ, ນັບທັງການປ້ອງກັນການປ່ຽນແປງດິນຟ້າອາກາດ, ຊຶ່ງບົດບາດອັນນີ້ແມ່ນຄົນເຮົາບໍ່ສາມາດເຮັດແທນໄດ້. ນອກຈາກນັ້ນ, ປ່າໄມ້ຍັງປະກອບສ່ວນອັນໃຫຍ່ຫຼວງຕໍ່ການພັດທະນາຊີວິດການເປັນຢູ່ຂອງປະຊາຊົນໃນເຂດຊົນນະບົດ, ຊຶ່ງບໍ່ພຽງແຕ່ນຳໃຊ້ໄມ້ເພື່ອປຸກສ້າງເຮືອນຊານເທົ່ານັ້ນ, ແຕ່ຍັງອາໄສປ່າໄມ້ ເປັນແຫຼ່ງທຳມາຫາກິນ, ຫາຢາປົວພະຍາດ ແລະ ເຄື່ອງປ່າຂອງດົງ ເພື່ອສ້າງລາຍຮັບໃຫ້ຄອບຄົວ. ໃນຊຸມປີຜ່ານມາ, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ໃນການປົກປັກຮັກສາປ່າໄມ້ ແລະ ຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ ດ້ວຍການອອກນະໂຍບາຍ, ປະກາດໃຊ້ບັນດາກົດໝາຍ, ລະບຽບການ, ພ້ອມທັງວາງມາດຕະການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ຢ່າງມີແຜນການໃນແຕ່ລະໄລຍະ. ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດນະໂຍບາຍ ແລະ ຍຸດທະສາດປ່າໄມ້ໃນທີ່ຜ່ານມາ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ເຊິ່ງໄດ້ສ້າງຜົນກະທົບຕໍ່ປ່າໄມ້ ແລະ ຊັບພະຍາກອນປ່າໄມ້, ເຮັດໃຫ້ເນື້ອທີ່ປ່າໄມ້ຫຼຸດໜ້ອຍຖອຍລົງແຕ່ລະໄລຍະ. ຕາມການສຳຫຼວດຂອງກະຊວງກະສິກຳປ່າໄມ້ໄດ້ຊີ້ໃຫ້ເຫັນວ່າ ໃນປີ 1940 ປ່າໄມ້ປົກຫຸ້ມໃນທົ່ວປະເທດມີປະມານ 70 ສ່ວນຮ້ອຍຂອງເນື້ອທີ່ໃນທົ່ວປະເທດ ແລະ ໃນປີ 2015 ເຫັນວ່າປ່າໄມ້ໄດ້ຫຼຸດລົງຍັງ 58 ສ່ວນຮ້ອຍ. ເຊິ່ງສາເຫດຕົ້ນຕໍທີ່ເຮັດໃຫ້ປ່າໄມ້ຫຼຸດລົງ ແມ່ນການຫັນປ່ຽນເນື້ອທີ່ປ່າໄມ້ໄປສູ່ການນຳໃຊ້ເປົ້າໝາຍອື່ນແບບບໍ່ມີແຜນການ, ການຖາງປ່າເຮັດໄຮ່ຂອງປະຊາຊົນບັນດາເຜົ່າ, ໂດຍສະເພາະໃນເຂດພູດອຍ ແລະ ການຂຸດຄົ້ນໄມ້ທີ່ບໍ່ຍືນຍົງ. ດັ່ງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາໄດ້ຕີລາຄາ ແລະ ມີທັດສະນະຊີ້ນຳຕໍ່ກອງປະຊຸມປ່າໄມ້ທົ່ວປະເທດຄັ້ງທີ 1 ໃນປີ 1989 ວ່າ ສະພາບການທຳລາຍປ່າໄມ້ຂອງປະເທດເຮົາໄດ້ເຖິງລະດັບເຕືອນໄພແລ້ວ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນຢ່າງຂາດຕົວຈາກສະພາວະແຫ່ງການຂຸດຄົ້ນໄມ້ ແລະ ທຳລາຍໄມ້ຢ່າງຊະຊາຍ ໄປສູ່ການປູກ ແລະ ປົກປັກຮັກສາປ່າໄມ້ເປັນຕົ້ນຕໍ. ຕໍ່ສະພາບການດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ກຳນົດຍຸດທະສາດປ່າໄມ້ຮອດປີ 2020 ໄດ້ກຳນົດວິໄສທັດຈຳນວນໜຶ່ງກ່ຽວກັບການຄຸ້ມຄອງ, ປົກປັກຮັກສາ ແລະ ພັດທະນານຳໃຊ້ປ່າໄມ້ໃຫ້ມີຄວາມຍືນຍົງ, ເຊິ່ງໄດ້ກຳນົດເປົ້າໝາຍຕົ້ນຕໍສຳລັບການຄຸ້ມຄອງປ່າໄມ້ຄື: ເປົ້າໝາຍທີ 1 ຕ້ອງເຮັດໃຫ້ ສປປ ລາວ ມີເນື້ອທີ່ປົກຫຸ້ມປ່າໄມ້ກວມ 70 ສ່ວນຮ້ອຍຂອງເນື້ອທີ່ໃນທົ່ວປະເທດ. ເປົ້າໝາຍທີ 2 ຄຸ້ມຄອງປ່າໄມ້ຕາມສາມຈຸດປະສົງ ຄືສະຫງວນ, ປ້ອງກັນ, ນຳໃຊ້ ຫຼື ເອີ້ນວ່າປ່າສະຫງວນ, ປ່າປ້ອງກັນ, ປ່າຜະລິດ. ເປົ້າໝາຍທີ 3 ແມ່ນສົ່ງເສີມການປູກໄມ້ ແລະ ຟື້ນຟູປ່າໄມ້ໃຫ້ມີຄວາມອຸດົມສົມບູນ, ໂດຍກຳນົດນະໂຍບາຍສົ່ງເສີມການປູກໄມ້ ແລະ ຟື້ນຟູປ່າແຕ່ລະໄລຍະ, ໂດຍສະເພາະໃນປີ 2000 ລັດຖະບານໄດ້ອອກດຳລັດ 96 ຂອງນາຍົກ ວ່າດ້ວຍການປູກໄມ້ເປັນສິນຄ້າ ແລະ ການປົກປັກຮັກສາສິ່ງແວດລ້ອມ, ໂດຍສະໜອງນະໂຍບາຍ ເຊັ່ນ ການຈັດສັນທີ່ດິນປູກໄມ້, ການໃຫ້ເຊົ່າ ຫຼື ສຳປະທານທີ່ດິນ, ກຳນົດກຳມະສິດຕໍ່ຕົ້ນໄມ້ທີ່ປູກ, ນະໂຍບາຍສິນເຊື່ອ, ຍົກເວັ້ນ ຫຼື ຫຼຸດຜ່ອນພາສີອາກອນຕາມລະບຽບການ. ກອງປະຊຸມສຳມະນາຄັ້ງນີ້ ມີຈຸດປະສົງເພື່ອປຶກສາຫາລື, ກຳນົດມາດຕະການ, ນະໂຍບາຍ ເພື່ອກະຕຸກຊຸກຍູ້ການປູກໄມ້ ແລະ ຟື້ນຟູປ່າໄມ້ໃຫ້ມີຄວາມສອດຄ່ອງ ແລະ ແທດເໝາະກັບຈຸດພິເສດຂອງປະເທດເຮົາ. ພ້ອມນັ້ນກໍແນໃສ່ແກ້ໄຂບັນດາປາກົດການຫຍໍ້ທໍ້ ແລະ ຂໍ້ຄົງຄ້າງຕ່າງໆ ໃນວຽກງານປູກໄມ້ ແລະ ຟື້ນຟູປ່າໃນທົ່ວປະເທດ. ທ່ານຜູ້ຟັງທີ່ເຄົາລົບ, ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນສຽງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ກ່າວໃນກອງປະຊຸມສຳມະນາສົ່ງເສີມການປູກໄມ້ ແລະ ຟື້ນຟູປ່າໄມ້. ທ່ານກຳລັງຮັບຟັງລາຍການເພື່ອຊາວກະສິກອນ ຈາກວິທະຍຸກະຈາຍສຽງແຫ່ງຊາດ ໂດຍການສະໜັບສະໜູນຂໍ້ມູນຂ່າວສານຈາກພະແນກຂ່າວສານກະຊວງກະສິກຳປ່າໄມ້. ທ່ານໃດຢາກປະກອບສ່ວນຂໍ້ມູນກ່ຽວກັບວຽກງານກະສິກຳປ່າໄມ້ຂອງແຂວງ, ເມືອງ, ສາມາດໂທລະສັບມາໄດ້ ໝາຍເລກ 0305787051 ໃນໂມງລັດຖະການ. ເອົາລະ ທ່ານຜູ້ຟັງ, ຕໍ່ໄປເຊີນທ່ານຟັງການຈັດຕັ້ງປະຕິບັດນະໂຍບາຍຍຸດທະສາດປ່າໄມ້ ແລະ ຟື້ນຟູປ່າໃນລາວ, ເຊິ່ງທ່ານ ສຸຊາດ ໄຊຍະກຸມມານ ຫົວໜ້າກົມປ່າໄມ້ ກ່າວວ່າ ພັກ ແລະ ລັດຖະບານພວກເຮົາ ເພິ່ນໄດ້ມີນະໂຍບາຍທີ່ຊັດເຈນ ແລະ ສະເໝີຕົ້ນສະເໝີປາຍ ຢູ່ໃນການຄຸ້ມຄອງ ປົກປັກຮັກສາປ່າໄມ້ ແລະ ທີ່ດິນບໍ່ໃຫ້ບົກແຫ້ງ. ຄືດັ່ງທີ່ເຮົາຮູ້ນຳກັນແລ້ວວ່າ ພັກ ແລະ ລັດຖະບານ ເວລາໃດກໍມີນະໂຍບາຍຢ່າງຈະແຈ້ງ ແລະ ສະເໝີຕົ້ນສະເໝີປາຍ ຕໍ່ກັບວຽກງານປ່າໄມ້, ໂດຍສະເພາະໃນວຽກງານສົ່ງເສີມການປູກໄມ້. ເຮັດແນວໃດຕ້ອງເພີ່ມຄວາມປົກຫຸ້ມຂອງປ່າໄມ້ ໃນບ້ານເຮົານີ້ໃຫ້ຄືກັນກັບໃນຊຸມປີ 40 ເນາະ ມີ 70 ເປີເຊັນນັ້ນ. ທັງນີ້ກໍເພື່ອເປັນການປົກປັກຮັກສາສິ່ງແວດລ້ອມ, ເປັນແຫຼ່ງວັດຖຸດິບ, ບໍ່ເອື້ອຍອີງໃສ່ໄມ້ທຳມະຊາດ. ອັນສຳຄັນລະແມ່ນປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ໃນໄລຍະຜ່ານມາ, ອະດີດປະທານໄກສອນ ພົມວິຫານ ພວກເຮົາໄດ້ໃຫ້ທັດສະນະຢ່າງຈະແຈ້ງຕໍ່ກັບວຽກງານດັ່ງກ່າວນີ້. ພວກເຮົາໄດ້ສັງລວມເອົາມາຈາກບັນດາມະຕິຕ່າງໆ, ໂດຍສະເພາະລະແມ່ນກອງປະຊຸມປ່າໄມ້ໃນປີ 1989, ເອກະສານກ່ຽວກັບການຕັດສິນໃຈສຳເລັດແຜນການໃນປີ 1979 ເຊິ່ງເພິ່ນໄດ້ຍົກເອົາເຫັນສີ່ບັນຫາຫຼັກ. ອັນທີໜຶ່ງແມ່ນຄວາມສຳຄັນຂອງປ່າໄມ້, ອັນທີສອງແມ່ນສະພາບການທຳລາຍປ່າໄມ້ຂອງປະເທດເຮົາໃນໄລຍະນັ້ນຈົນມາຮອດປັດຈຸບັນ ແລະ ພາລະກິດປົກປັກຮັກສາປ່າໄມ້. ພວກເຮົາມີໜ້າທີ່ປົກປັກຮັກສາ ແລະ ຂະຫຍາຍປ່າໄມ້ ບໍ່ພຽງແຕ່ສະເພາະເພື່ອພວກເຮົາເອງເທົ່ານັ້ນ, ແຕ່ຫາກຍັງເພື່ອລຸ້ນລູກລຸ້ນຫຼານສືບຕໍ່ໄປໃນພາຍພາກໜ້າອີກດ້ວຍ, ເຊິ່ງມັນແມ່ນພາລະກິດອັນໃຫຍ່ຫຼວງ ແລະ ຍາວນານຂອງທົ່ວປວງຊົນເຮົາ, ຂອງປະຊາຊົນເຮົາແຕ່ລະຄົນ ຈະຕ້ອງໄດ້ຈັດຕັ້ງສຶກສາອົບຮົມໃຫ້ແຕ່ລະຄົນເຂົ້າໃຈແຈ້ງຕໍ່ທັດສະນະແນວທາງນະໂຍບາຍຂອງພັກ ແລະ ລັດເຮົາ ເພື່ອຈັດຕັ້ງປະຕິບັດໃຫ້ມີໝາກຜົນ ແນໃສ່ເຮັດໃຫ້ປະເທດເຮົາຮັ່ງມີສວຍງາມ, ປະຊາຊົນເຮົານັບມື້ນັບມີຄວາມສົມບູນພູນສຸກ. ໃນນັ້ນ ເພິ່ນໄດ້ມີທິດອັນໜຶ່ງ, ພວກເຮົາຕ້ອງມີທັດສະນະ, ມີແນວຄິດອັນເດັດຂາດ, ບໍ່ຢຸດໆຢ່ອນໆ, ຕ້ອງຫັນວຽກງານປ່າໄມ້ຈາກໄລຍະແຫ່ງການຂຸດຄົ້ນທຳລາຍ ໄປສູ່ການປູກ, ປົກປັກຮັກສາ ແລະ ຂະຫຍາຍປ່າໄມ້ເປັນຕົ້ນຕໍ. ທັດສະນະຊີ້ນຳໂຕນີ້ຍັງມີຄວາມສັກສິດ. ໃນຊຸມປີ 1979 ຂ້າພະເຈົ້າຂໍຍົກບາງຈຸດ, ໂດຍສະເພາະລະແມ່ນແນວຄິດຊີ້ນຳຫັ້ນ ຈົນມາຮອດໄລຍະກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ແລະ ແຜນການ 5 ປີຄັ້ງທີ 2 ໄດ້ກຳນົດຢ່າງຈະແຈ້ງຢູ່ຫ້າທັດສະນະ. ອັນໜຶ່ງແມ່ນຍຸຕິຢ່າງສິ້ນເຊີງການຈູດປ່າ, ຈູດປ່າຢ່າງຊະຊາຍ. ອັນທີສອງແມ່ນຈຳກັດສຸດຂີດການຖາງປ່າເຮັດໄຮ່ ແລະ ກ້າວໄປເຖິງການຍຸຕິຢ່າງສິ້ນເຊີງ. ອັນທີສາມ ໂຕນີ້ນີ້ ຄວາມຈິງແລ້ວພັກ ແລະ ລັດຖະບານເຮົາມີທັດສະນະຕັ້ງແຕ່ດົນເນາະ, ຕ້ອງຈຳກັດສຸດຂີດການສົ່ງອອກໄມ້ທ່ອນເປັນສິນຄ້າຂາອອກ. ຫາກບໍ່ແມ່ນແຕ່ຄຳສັ່ງ 15 ອອກປີ 2016, ກ່ອນໜ້ານັ້ນກໍມີຄຳສັ່ງ ແລະ ກໍມີທັດສະນະຊີ້ນຳແຕ່ດົນ. ອັນທີສີ່ລະແມ່ນສິນຄ້າຂາອອກຕ້ອງແມ່ນຜະລິດຕະພັນສຳເລັດຮູບ. ອັນທີຫ້າລະແມ່ນການຂຸດຄົ້ນໄມ້ ແລະ ເຄື່ອນປ່າຂອງດົງ ຕ້ອງໄດ້ບູລະນະ ແລະ ປູກປ່າທົດແທນ. ໝາຍຄວາມວ່າໃນເມື່ອກ່ອນເພິ່ນໄດ້ຊີ້ນຳວ່າ ຂຸດຄົ້ນຕັດໜຶ່ງຕົ້ນຕ້ອງປູກ 10 ຕົ້ນ. ອັນນີ້ແມ່ນທັດສະນະຊີ້ນຳໃນເມື່ອກ່ອນ. ຢູ່ໃນມະຕິຂອງປະຊຸມໃຫຍ່ຄັ້ງທີ 1 ຂອງກອງປະຊຸມປ່າໄມ້ທົ່ວປະເທດໃນປີ 1989 ຫັ້ນ, ໂດຍແມ່ນມີອະດີດປະທານໄກສອນ ພົມວິຫານ ເປັນປະທານ, ກໍໄດ້ກຳນົດແຈ້ງສີ່ທັດສະນະ ຄື ອັນໜຶ່ງລະແມ່ນຮັບຮູ້ທີ່ຕັ້ງ ແລະ ບົດບາດສຳຄັນຂອງປ່າໄມ້ຕໍ່ການດຳລົງຄົງຕົວ ແລະ ຂະຫຍາຍຕົວຂອງຊີວິດເສດຖະກິດສັງຄົມຂອງປະເທດເຮົາ. ອັນທີສອງ ຮັບຮູ້ແຈ້ງເຖິງສະພາບການທຳລາຍປ່າໄມ້ຂອງປະເທດເຮົາ. ອັນທີສາມແມ່ນເຫັນໄດ້ຄວາມຈຳເປັນພາວະວິໄສທີ່ຕ້ອງເອົາໜ້າທີ່ປົກປັກຮັກສາປ່າໄມ້ເປັນຕົ້ນຕໍ. ຫັນຈາກການສ້າງລາຍຮັບທີ່ອີງໃສ່ແຕ່ໄມ້ ໄປສູ່ການສ້າງລາຍຮັບຈາກແຫຼ່ງລາຍຮັບອື່ນທີ່ມີທ່າແຮງກວ່າ, ເຊິ່ງປັດຈຸບັນນີ້ກໍມີໜໍ່ແໜງຂຶ້ນໄປເລື່ອງການສົ່ງເສີມການທ່ອງທ່ຽວທຳມະຊາດ, ນຳໃຊ້ປ່າໄມ້ໂດຍທາງອ້ອມ. ອັນທີສີ່ລະແມ່ນເຫັນໄດ້ເຖິງຄວາມຈຳເປັນໃນການພັດທະນາເສດຖະກິດ ຕ້ອງຕິດພັນກັບສິ່ງແວດລ້ອມ ແລະ ໃນນັ້ນ ໃນຊ່ວງໄລຍະ 1990 ຫາປີ 2000 ກໍໄດ້ກຳນົດຍຸດທະສາດ ແລະ ແນວຄິດຊີ້ນຳຢູ່ສາມອັນ ເປັນຕົ້ນແມ່ນປົກປັກຮັກສາເຫງົ້າພະລັງຊີວະວິທະຍາຂອງປ່າໄມ້, ເອົາການຟື້ນຟູປົກປັກຮັກສາຂະຫຍາຍປ່າໄມ້, ປູກໄມ້ຕິດແໜ້ນກັບການແກ້ໄຂຄວາມຕ້ອງການທາງດ້ານທັນຍາຫານ, ການຜະລິດສິນຄ້າ, ຈັດສັນພູມລຳເນົາຄົງທີ່ສຳລັບປະຊາຊົນໃນເຂດພູດອຍ ແລະ ອັນສຸດທ້າຍລະແມ່ນນຳໃຊ້ຄຸນປະໂຫຍດຂອງປ່າໄມ້ຢ່າງສົມເຫດສົມຜົນ. ແລະ ອັນໜຶ່ງອີກທີ່ຂ້າພະເຈົ້າຈະຂໍອະນຸຍາດຍົກໃຫ້ເຫັນກໍແມ່ນ ການປູກປ່າໃນໄລຍະນັ້ນກໍແມ່ນໄດ້ຖືເອົາວຽກງານປູກປ່ານີ້ເປັນສຳຄັນ, ເຊິ່ງໄດ້ກຳນົດໜຶ່ງໃນ 22 ນະໂຍບາຍໃນຊ່ວງໄລຍະ 1981 ຫາ 2000. ການປູກໄມ້ຕ້ອງມີແຜນການ, ປູກໄມ້ແມ່ນເນັ້ນຄຸນນະພາບ, ບໍ່ແມ່ນແຕ່ເພື່ອປະລິມານ, ໝາຍຄວາມວ່າປູກຕົ້ນໃດໃຫ້ຍັງຕົ້ນນັ້ນ. ປູກໄມ້ທີ່ມີຜົນຜະລິດສູງ, ໃຫຍ່ໄວ ແລະ ມີຄຸນຄ່າທາງດ້ານເສດຖະກິດ. ຊຸກຍູ້ປະຊາຊົນເຮັດໄຮ່ປະກອບສ່ວນໃນການປູກປ່າ, ໝາຍຄວາມວ່າສ້າງຮູບແບບໃນປີທຳອິດກໍແມ່ນທັງເຮັດໄຮ່ປູກເຂົ້າ ຫຼື ປູກພືດ ແລະ ແມ່ນປູກໄມ້ໄປນຳ. ການຕັດ ໂດຍວ່າແນວນີ້ແມ່ນຕັດໄມ້ປ່າທຳມະຊາດເນາະ, ຕັດແລ້ວຈະປູກແທນແນວໃດ? ແລະ ບັນຫາອື່ນໆເນາະ, ນິຕິກຳອື່ນທີ່ພວກເຮົາໄດ້ກຳນົດໃນແຕ່ລະປີ. ທຸກໆປີລັດຖະບານຈະກຳນົດເປັນຄຳສັ່ງ, ເຊິ່ງໃນນັ້ນກໍໄດ້ເນັ້ນເລື່ອງການປູກໄມ້ຟື້ນຟູປ່າ, ການຄຸ້ມຄອງປົກປັກຮັກສາ ເຊິ່ງເປັນແຕ່ລະປີ. ທີ່ທ່ານໄດ້ຟັງມານັ້ນ ແມ່ນສຽງຂອງທ່ານ ສຸຊາດ ໄຊຍະກຸມານ ຫົວໜ້າກົມປ່າໄມ້ ທີ່ໄດ້ກ່າວໃນກອງປະຊຸມສຳມະນາກ່ຽວກັບການສົ່ງເສີມການປູກໄມ້ ແລະ ຟື້ນຟູປ່າ ຂອງຫ້ອງການກະຊວງກະສິກຳ ແລະ ປ່າໄມ້ ທີ່ໄດ້ຈັດຂຶ້ນໃນວັນທີ 5 ມີນານີ້ ໃນລາຍການເພື່ອຊາວກະສິກອນໃນມື້ນີ້ ທ່ານຍັງໄດ້ຟັງສຽງຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ແລະ ວຽກງານຈຸດສຸມການພັດທະນາກະສິກຳຊົນນະບົດໃນໄລຍະໃໝ່. ມາຮອດນີ້ ເວລາຂອງລາຍການເພື່ອຊາວກະສິກອນ ຈາກວິທະຍຸກະຈາຍສຽງແຫ່ງຊາດ ສະໜັບສະໜູນຂໍ້ມູນຂ່າວສານໂດຍພະແນກຂ່າວສານກະຊວງກະສິກຳປ່າໄມ້ ໃກ້ຈະໝົດເວລາແລ້ວ. ຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຟັງລາຍການມາແຕ່ຕົ້ນຈົນຈົບ. ເຊີນທ່ານຕິດຕາມຮັບຟັງໄດ້ໃໝ່ໃນວັນເສົາ ແລະ ວັນອາທິດ ທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ AM ເນາະ ຄື້ນກາງຄວາມຖີ່ 567 ກິໂລເຮີດ ແລະ ຄື້ນສັ້ນຄວາມຖີ່ 6130 ກິໂລເຮີດ. ມາຮອດນີ້ ເວລາໃນລາຍການໄດ້ໝົດແລ້ວ. ຜູ້ດຳເນີນລາຍການທັງສອງ ສົມບັດ ໄພສີ ແລະ ຖາວອນ ອິນທະສອນ ລາໄປກ່ອນ. ພົບກັນໃໝ່ມື້ອື່ນ ເວລາດຽວກັນນີ້. ສະບາຍດີ. ສະບາຍດີ. ໄຖນາງົວຄວາຍເປັດໄກ່ ນາມູນໄດ້ຂາຍຊື້ຫຸ້ນໄດ້ ເພື່ອຫວັງເອົາຊະນະໃຈ ມີລົດຫຸ້ນໄດ້ສາວຄົງຈະມັກ ປັກໃຈໝາຍມີເປົ້າ ຫວັງເອົາສາວງາມສອນບອນ ສອນບອນ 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 ແກ້ມອ່ອນໆ ຂາວງາມນຸ່ມໆ ນຸ່ມໆ ໂອ້ຍ ນຸ່ມໆ ຕຸ່ມຜ້າຮ່ວມ ຂາກາຍແຂນກວມ ແກ້ມຂາວນານວນ ສະອອນເດ ສະອອນເດ. ບໍ່ເປັນດັ່ງໃຈຊະແລ້ວລະເດີ ເມື່ອໜຸ່ມໄທເກີຈອດບັງຫຸ່ນໄດ້ ສາວງາມຄົນຮັກເຮົາ ສົ່ງຍິ້ມໃຫ້ເຂົາຢູ່ຊິດໄກ ລົມລົດຫຸ່ນໄດ້ນ້ຳຕາຄູຍາວ ໜາວໆ ຮ້ອນໆ ເຫັນຫູໂປກຫູແດງ ນ້ຳເຫື່ອຄູຍາວ ເປັນຫຍັງສາວມາເຮັດຈັ່ງຊີ້ ຈັ່ງຊີ້ ໂອ້ຍ ຈັ່ງຊີ້ ຫຸ່ນໄດ້ມີເປັນຫຍັງບໍ່ຂີ້ຫູ ຈັ່ງຊີ້ບໍ່ຂໍຂອດຊື້ຊ້ຳ ຫວັງຜົນກຳໄລລູບທຶນຊ້ຳ ລູບທຶນຊ້ຳເອີຍ. ໄປດີຊະເດີເດີນ້ອງ ໄປດີຊະເດີເດີນ້ອງ ສັນຍາເຮົາສອງນ້ອງນັ້ນບໍ່ຈື່ອ້າຍ ມັນຄືຜູ້ຊາຍຕ່ຳຕ້ອຍ ລົດແຮງໜ້ອຍແລ່ນບໍ່ໄຫວ ລົດຫຸ່ນໄດ້ມືສອງລອງໝູ່ ແຊງສູ້ບໍ່ໄຫວ ລົດໄທເກີ ສົມຮັກສົມຫວັງສາເນີນ້ອງ ຫຸ່ນໄດ້ເປັນລອງເຈົ້າຂອງຊ້ຳ ຜູ້ສາວໄປນຳ ລົດໄທເກີ ລົດໄທເກີ. ບໍ່ເປັນດັ່ງໃຈຊະແລ້ວລະເດີ ເມື່ອໜຸ່ມໄທເກີຈອດບັງຫຸ່ນໄດ້ ສາວງາມຄົນຮັກເຮົາ ສົ່ງຍິ້ມໃຫ້ເຂົາຢູ່ຊິດໄກ ລົມລົດຫຸ່ນໄດ້ນ້ຳຕາຄູຍາວ ໜາວໆ ຮ້ອນໆ ເຫັນຫູໂປກຫູແດງ ນ້ຳເຫື່ອຄູຍາວ ເປັນຫຍັງສາວມາເຮັດຈັ່ງຊີ້ ຈັ່ງຊີ້ ໂອ້ຍ ຈັ່ງຊີ້ ຫຸ່ນໄດ້ມີເປັນຫຍັງບໍ່ຂີ້ຫູ ຈັ່ງຊີ້ບໍ່ຂໍຂອດຊື້ຊ້ຳ ຫວັງຜົນກຳໄລລູບທຶນຊ້ຳ ລູບທຶນຊ້ຳເອີຍ. ໄປດີຊະເດີເດີນ້ອງ ໄປດີຊະເດີເດີນ້ອງ ສັນຍາເຮົາສອງນ້ອງນັ້ນບໍ່ຈື່ອ້າຍ ມັນຄືຜູ້ຊາຍຕ່ຳຕ້ອຍ ລົດແຮງໜ້ອຍແລ່ນບໍ່ໄຫວ ລົດຫຸ່ນໄດ້ມືສອງລອງໝູ່ ແຊງສູ້ບໍ່ໄຫວ ລົດໄທເກີ ສົມຮັກສົມຫວັງສາເນີນ້ອງ ຫຸ່ນໄດ້ເປັນລອງເຈົ້າຂອງຊ້ຳ ຜູ້ສາວໄປນຳ ລົດໄທເກີ ລົດໄທ.